ແມ່ນຫຍັງທີ່ເຮັດໃຫ້ເອື້ອຍຄິດມາແລ້ວນ້ຳຕາໄຫຼ ນ້ຳຕາຊິອອກ? ຄິດແບບ ຄິດໃສ່ຕົວເອງ ແລະ ຄິດໃນຄອບຄົວ ແບບຄວາມທຸກມັນບໍ່ມີຄືຜູ້ອື່ນ ແບບເຮົາກໍເກີດເປັນຄົນ ເປັນຫຍັງເຮົາຄືທຸກແບບນັ້ນ. ເຮົາກໍສູ້ຢູ່ນະ ຊຸມື້ ແຕ່ເປັນຫຍັງເຮົາຄືບໍ່ໄດ້ແບບນັ້ນນະ. ເວົ້າໄປ ໂອ້ ນ້ຳຕາມັນຢາກໄຫຼ. ຂ້ອຍກໍລຸກນຳແດ່ ເວົ້າແລ້ວກໍໄດ້. ໄປຢູ່ພຸ້ນກໍ ເວລາຫຼັບເວລານອນກໍບາງທີກໍແອບໄຫ້ນ້ຳຕາໄຫຼຜູ້ດຽວກໍມີເລື້ອຍບໍ່? ຢູ່ພຸ້ນເລື້ອຍ ຕະຫຼອດ ຕະຫຼອດເລີຍ ຕະຫຼອດ. ກິນໄກ່ໂຕໜຶ່ງບໍ່ ຄິດໃສ່ລູກແບບນັ້ນ ຕົວເອງກິນແຊບ ລູກກິນອີ່ຫຍັງເດ້ ແບບນັ້ນ. ມັນບາງທີຮອດບໍ່ຢາກຊ້ຳຕິ. ແມ່ນ. ເຮົາກິນ ແບບວ່າກິນອາຫານແຊບໆແຫຼະ ພັດໄດ້ກິນຜູ້ດຽວແມ່ນບໍ່? ແມ່ນ. ສົມມຸດວ່າກິນໄກ່ KFC ບໍ່ ໄກ່ທອດບໍ່ ແກງໄກ່ບໍ່ ອີ່ຫຍັງແນວມັນແຊບໆແຫຼະ ພັດກິນຜູ້ດຽວບັດນີ້ ກິນໄປກິນມາ ພັດຄິດເຫັນໜ້າລູກບັດນີ້ແມ່ນບໍ່? ແມ່ນ. ເພາະວ່າລະຄົນຂ້ອຍກໍລຸກນຳແລ້ວບັດນີ້. ໂອ້ ຕັ້ງແຕ່ພວກນ້ອງມາສຳພາດ ແບບຂ້ອຍເຂົ້າໄປເບິ່ງ ແບບຕິດຕາມຕະຫຼອດ. ເຈົ້າ. ດີໃຈ ແບບເຫັນພວກລູກໄດ້ກິນເຂົ້າໜົມເຂົ້າຕົ້ມອີ່ຫຍັງນະ. ເຈົ້າ ເຈົ້າ. ດີໃຈແດ່ ແບບໃຄແນ່ຢູ່ ແບບຄິດແບບກຳລັງໃຈ. ມີ ເຊົາແລ້ວບໍ່ຕູ້ ເຈັບໄມເກຣນນະ? ຍັງ ຍັງ ຍັງ. ສະບາຍດີ ສະບາຍດີ ສະບາຍດີ. ໂອເຄ ໂອເຄ ມາເບິ່ງ ປະຕູ ເບິ່ງ ໃຫ້ຊົມເຊີຍ. ສະບາຍດີບໍ່ເຈັບ? ໂດຍ ສະບາຍດີ. ໄປຂໍເຂົ້າເຮືອນນ້ອງຫານກິນບໍ່? ຫິວເຂົ້າ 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 ເປັນພາລະຕະຫຼອດ. ເບິ່ງ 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 ພໍດີບໍລິຊື້ຢາມາໃຫ້ພໍ່ຕູ້ເພິ່ນກ່ອນ. ນີ້ຄືແບບນີ້ຢານະ. ໂດຍ ໂດຍ. ຢາເຈັບດີໄມເກຣນເນາະ ເຈັບຫົວ. ລາວເວົ້າຫຼາຍເທື່ອແຫຼະ. ມື້ນີ້ກໍເລີຍພໍດີແມ່ເພິ່ນ ແມ່ໃຈດີເພິ່ນໃຫ້ບໍລິຊື້ຢາມາແຈກຈ່າຍໃຫ້ພີ່ໃຫ້ນ້ອງ ກໍເລີຍນຶກໄດ້ວ່າພໍ່ຕູ້ລາວເຈັບຫົວເນາະ. ໂດຍ. ເອົາໃຫ້ຊື່ໆເດີນີ້ເດີ ບໍ່ໄດ້ເອົາເງິນເອົາທອງເດີ. ເທົ່າໃດມັນຖືກ? ຮະ? ເທົ່າໃດຖືກ? ຊອງລະ 20 ພັນບໍ່ ບໍ່ໄດ້ຈື່ປານໃດ. ສອງຊອງນີ້ກໍ 40 ບໍ່ ບໍ່ຢາກຈື່ປານໃດ. ແມ່ນແຫຼະ ຊອງລະ 20 ນີ້ແຫຼະ. ມີຜູ້ໃຫຍ່ໃຈດີເພິ່ນໃຫ້ຊື້ມາແຈກຈ່າຍ ມາແບ່ງປັນ. ໂດຍ ໂດຍ ໂດຍ. ເດີ ບໍ່ໄດ້ເອົາເງິນເອົາຄຳດອກເດີ. ໂດຍ. ຜູ້ນົບມືຂອບໃຈເພິ່ນພຸ້ນແຫຼະ. ເພິ່ນ ຂອບໃຈ. ໂດຍ ແມ່ໃຫຍ່ໃຈດີເພິ່ນ ໃຫ້ພວກລູກພວກຫຼານໃຫ້ອາຍຸມັນຍືນ. ໂດຍ. ເຖົ້າໃຫ້ກິນຢາໂຕນີ້ໃຫ້ມັນດີຄືກັນ ໃຫ້ອາຍຸມັນຍືນ. ໂດຍ ໂດຍ ໂດຍ. ອາຍຸມັນຍືນໃຫ້ຍາວນານ. ກິນເທື່ອລະເມັດເດີ ເທື່ອລະເມັດ ເທື່ອລະເມັດ. ຫຼັງອາຫານບໍ່ ຫຼືກ່ອນເຂົ້າ? ອ່ານເບິ່ງ. ຢາບໍ່? ຢາກິນຫຼັງອາຫານ. ຫຼັງອາຫານທັນທີ. ກິນເຂົ້າເສັດປັບກິນນ້ຳຈາກເລີຍ. ຫຼັງກິນເຂົ້າແລ້ວ. ອີຫຼ້າ ເຈົ້າກໍເປັນໄຂ້ບໍ່ລູກ? ເປັນຫວັດປີກໆຢູ່. ໂອ້ຍ ໂອເຄ ໂອເຄ. ຈ່າຍເງິນບໍ່ແມ່? ບໍ່ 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 ເອົາໃຫ້ຊື່ໆ ໃຫ້ຊື່ໆເດີ. ໂອ້ ພີ່ແປເຄອັນເບິດເລີຍເດ້. ສະບາຍດີນ້ອງຫານ. ໂດຍ ສະບາຍດີເດີເບິດສູ່ຜູ້ສູ່ຄົນ. ໂອ້ ຫາກະມາແຕ່ໃສນີ້ລະ? ແຕ່ສວນ. ເປັນໄຂ້ວິກໆຢູ່ນີ້ກໍໄດ້. ເຈົ້າຈັກປີແລ້ວເກາະ? 13 ຊິຮອດ 14. 13 ຊິຮອດ 14 ກິນໄດ້ຢູ່ຕິຢາຊຸດນີ້ເນາະ? ໄດ້ ໄດ້. ເຄີຍກິນຢູ່ບໍ່ຢາເປັນຊຸດນີ້? ເຄີຍ ຢາຊຸມ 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 ຢາແກ້ໄຂ້ນີ້. ເບິ່ງ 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 ແກ້ໄຂ້. ເຄີຍເລີຍ. ເພາະວ່າບໍ່ເອົາໄວ້ກິນເອົາ ໄວ້ກິນຢາແກ້ໄຂ້ເດີ. ໂດຍ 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 ໂດຍ. ເຈົ້າໄປກິນໂລດເດີ ກິນຊຸດໜຶ່ງເດີ. ໂດຍ. ກິນຊຸດໜຶ່ງແຫຼະ ເພາະວ່ານ້ອງເພິ່ນ ອັນນີ້ໄປເຮັດວຽກເຮັດງານ. ອັນນີ້ລະຢາດົມ. ໂດຍ. ເອົາໄປແບ່ງກັບເອື້ອຍເຈົ້າກໍໄດ້ ເວລາໄປ ລາວໄປສວນ ເວລາມັນເມື່ອຍເປັນລົມເປັນແລ້ງກໍກິນໄປເນາະ. ໂດຍ. ອັນນີ້ຢາທິບຊີ ຢາຊາລາ ໃສ່ຕົວໃດລະຂ້ອຍແກະບາດນີ້. ຢາດັງ ໂອ້ ເຫັນບໍ່? ເຫັນຄົນຫຼໍ່ມາແລ້ວມັນຫຼົ່ນມື ຫຼົ່ນມືອ່ອນໂລດບາດ ເຮັດຈັ່ງໃດ? ຫຼາຍອັນເຮົາຈັບ. ໂອ້ຍ ເອົ້າ ອັນນີ້ຢາທິບຊີ ເອີຍ ຢາດີຄໍເຈນ ຢາດີຄໍເຈນນັ້ນເດີ. ໄປແບ່ງກັນ. ເອົາ ໂດຍ ຂອບໃຈ ຂອບໃຈ. ໂອເຄ ເອົາໄວ້ກິນ. ກິນຢ່າງລະເມັດເດີ ໂຕນີ້ເດີ ຢາດີໄຂ້ຄືກັນ. ໂດຍ ຫຼືຖ້າເຈົ້າກິນເປັນຊຸດນີ້ແລ້ວກໍແລ້ວເດີ. ໂດຍ ກິນໂຕໃດໂຕໜຶ່ງກໍແລ້ວ ຈະໄປລົງກິນພ້ອມກັນໄດ໋. ຖ້າກິນໂຕນີ້ແລ້ວກໍຢາໂຕນີ້ ຖ້າກິນໂຕນີ້ແລ້ວກໍຢາໂຕນີ້ເດີ. ໂດຍ ກິນພ້ອມກັນບໍ່ໄຫວເດ້ ຊັອກເດ້ ກິນຢາຫຼາຍ. ໂຕນີ້ຢາດີກະເພາະ. ໂດຍ ເອົາໄວ້ໃຫ້ໃຜມີຄົນເຈັບກະເພາະບໍ່ນຳເຮືອນເຈົ້າ? ແມ່ນເພິ່ນນັ້ນແຫຼະເຈັບກະເພາະ. ພໍ່ກໍເປັນບໍ່? ເອີ ເປັນ. ເອົາຊະ ພໍ່ກັບແມ່ເລີຍ ພໍດີເລີຍ. ພໍ່ກັບແມ່ເຈົ້າກິນໂລດນີ້ເຢັນ. ເອີ ລູກຫຼານເອີຍ ເຢັນທ້ອງເລີຍໂຕນີ້ຫາ ເຢັນທ້ອງຈຸ້ຍໆເລີຍນີ້. ໂອເຄ ເອີ ເບິ່ງຊິເອົານີ້ໄວ້ໃຫ້ລາວເດີ ບ່າວເຈັບ ບ່າວເຈັບ ບ່າວເຈັບຄົນຫຼໍ່. ເອີ ຄົນຫຼໍ່ ບ່າວເຈັບ ຄົນຫຼໍ່ ທັງຫຼໍ່ທັງດັງເດ້ດຽວນີ້. ອັນນີ້ຢາດີໄຂ້ໄວ້ຕື່ມອີກ ເອົາໃຫ້ເດີ ໄວ້ປັນກັນເດີ. ໄວ້ແບ່ງ ແບ່ງ. ຂອບໃຈ ຂອບໃຈ ຂອບໃຈ. ອັນ ກິນຢ່າງລະເມັດເດີ ດີນີ້. ໂດຍ ສີແດງ 14 ກັບອັນນັ້ນ ກິນຢ່າງລະເມັດເດີ ເຊົາ ເປັນໄຂ້ເປັນຫວັດນະ ກິນເລີຍນີ້ ເປັນຫວັດກີກໆຢູ່ນີ້. ເອີ ໂອເຄເດີ ອ້າຍໄປຫາ. ອາຍຸສ່ຳນີ້ອັນແບ່ງເຄິ່ງບໍ່? ບໍ່ໝັ້ນໃຈເດີ ໂຕນີ້ເດັກນ້ອຍ ບິເຄິ່ງເອົາກໍໄດ້ ບິເຄິ່ງເອົາ ບິເຄິ່ງເມັດ ກິນເມັດໜຶ່ງ ຢ້ານວ່າມັນແຮງ. ເອີ ໄປຫາແມ່ນ້ອງສາລີກ່ອນ. ຢູ່ໃສແມ່ນ້ອງສາລີ? ຄືວ່າແມ່ນ້ອງສາລີມາແລ້ວບໍ່? ມາ ເອີ ໄປໆ ໄປຫາແດ່. ເຈົ້າວ່າງຢູ່ບໍ່? ວ່າງ. ເອີ ໄປໆ ນຳກັນໄປ. ໂອເຄ ອ້າຍໄປຫາເພິ່ນກ່ອນ. ຢາດີກະເພາະ ດີກະເພາະ ຢູ່ໃສ? ເອີ ມາຫາເພິ່ນກ່ອນ. ເຫັນແມ່ນ້ອງສາລີເພິ່ນມາ ບໍ່ເຄີຍເຫັນບໍ່? ບໍ່ເຄີຍເຫັນຈັກເທື່ອໃດ໋. ບໍ່ລີບໍ່ເຄີຍເຫັນຈັກເທື່ອ. ໄດ້ຄຸຍແຕ່ ເຫັນແຕ່ໃນໂທລະສັບເດ້ລະ. ຢູ່ໃສແຫຼະ? ບໍ່ແມ່ນໄປແລ້ວບໍ່? ໄປຮອດໃສແຫຼະ? ປິດປະຕູແຕ້ແມ່ມບາດນີ້. ບໍ່ແມ່ນທີມງານພາຢູ່ທີ່ໃໝ່ພຸ້ນບໍ່? ຂ້ອຍເບິ່ງນີ້ ພີ້ໆ ໄດ້ຍິນສຽງແວບໆຢູ່ພີ້. ໃສ ຢູ່ໃສ? ໃສ ຄົນໃດ? ເຮັດຫຍັງມິມໆຢູ່ນະ? ເອີ ໃສ ຄົນໃດ ແມ່ນ້ອງສາລີ? ເອີ ໂອ້ຍ ຍັງງາມຢູ່ເດ້ ລາວກໍໄດ້ເນາະ. ເອີ ຍັງບໍ່ທັນເຖົ້າເນາະ. ເອີ ຍັງເອາະໆຢູ່ບໍ່? ເອີຍ ສະບາຍດີ. ເອົາ ເປັນໄຂ້ອີກບໍ່ ອັນນີ້ກໍໄດ້? ໂດຍ ສະບາຍດີ ກອງເດີ ສະບາຍດີເບິດສຸຜູ້ສຸຄົນ. ເປັນໄຂ້ຈັກມື້ແລ້ວນາງ? ເອີ ຈັກມື້ແລ້ວເປັນໄຂ້? ສອງສາມມື້. ໂອ້ ທີມງານຢູ່ ຄືມານັ່ງຢູ່ທົ່ງນາພີ້ ເປັນຫຍັງຄືມານັ່ງແຊວໆຢູ່ພີ້ນີ້? ເອີ ມາທົ່ງພີ້ກໍໄດ້ຊະ ມາ ມັນຈັ່ງບັນຍາກາດດີແດ່. ສຽງແມງກະເດເຣຢູ່ ພີ່ນ້ອງເອີຍເນາະ. ເອີ ເດ ມານັ່ງຢູ່ຄັນນາພີ້ກໍໄດ້ ມາ. ພາກັນຫາຂຽດບໍ່? ມານັ່ງຊົມບັນຍາກາດ. ເອີຍ ສະບາຍດີເດີ ສະບາຍ ຮະ ກຳລັງສັ່ງຕຳໝີ່ຢູ່ນະ ເຂົາເຈົ້າມາສົ່ງຫາ. ຫິວເຂົ້າ ໂອເຄ. ເອົາ ບໍ່ໄດ້ເອົາ ມາສຳພາດລາວ. ບໍ່ແມ່ນ ລາວຖາມວ່າແມ່ຢູ່ນຳສ້າງລະບໍ່? ເອີ ບໍ່ ວ່າເອົາຢູ່ທົ່ງນາເລີຍບໍ່? ບໍ່ໄດ້ເອົາ ມັນມາສຳພາດລາວຢູ່ທົ່ງນານີ້. ເອົາຢູ່ທົ່ງນາ ບໍ່ໄດ້ກິນບໍ່? ກິນກໍມານີ້ກໍໄດ້ ໃຫ້ມາກິນ ກິນຢູ່ທົ່ງນານີ້ກໍໄດ້ ບັນຍາກາດດີ. ແມ່ນ ເອີ ບໍ່ ຂ້ອຍສັ່ງຕຳໝີ່ໄດ້ສອງຖົງໄດ໋ ຫຼືຊິລວກໝີ່ຕ່າງຫາກກໍໄດ້. ສັ່ງມາກິນກັບເຂົ້າ ຫິວເຂົ້າແລ້ວ ບໍ່ທັນກິນເຂົ້າຢູ່. ເອີ ເຈົ້າ ໃກ້ເດີ ຜູ້ສາວເດ້ນີ້. ໂດຍ ມັກຢູ່ບໍ່ວ່າເຈັບແບບນີ້ ຜູ້ສາວນີ້? ໂອ້ ແມ່ຮ້າງເຕາະບາດດຽວລົ້ມລົງປາງງ່າງ. ວ່າຫຍອກໄດ້ເອີຍ ວ່າຫຍອກໄດ້ ວ່າຫຍອກຊື່ໆເດີ. ເອີ ຄືບໍ່ເຫັນຄືນ້ອງສາລີເນາະ. ເບິ່ງ ບໍ່ຄືເດ້ ບໍ່ໄດ້ຄືໃດ໋. ເບິ່ງເອີຍ ຢູ່ຊື່ໆ ປາກລາວຄືຢູ່ເດ້. ປາກຄືຢູ່. ເຈົ້າເສີມຫູດັງບໍ່? ບໍ່. ໂອ້ ສະເລນາງແມບ ບໍ່ແມບ ພໍດີງາມນີ້ ຊ່ຳນີ້ ຄືດຳລົງເນາະ. ຢ່າໄປທ້ວງຈັ່ງຊັ້ນ ຢ່າໄປທ້ວງຈັ່ງຊັ້ນ ຄົນດຸຄົນໝັ່ນ. ນ້ອງໄປເຮັດວຽກຫຼາຍ. ເອີ ເບິ່ງ ອັນ ຂໍໂທດ ອັນສະໜິບໜີບໃສ່ຄໍແມ່ເຈົ້າດູ. ໂດຍ ໄປທີ່ໃໝ່ແລ້ວ ມາກິນອີກແປນເຕີດ ບໍ່? ເອີ ດຽວຊິໄປເບິ່ງ. ມາຈັກມື້ແລ້ວນີ້? ສີ່ມື້ກັບມື້ນີ້. ໂອ້ ພີ່ນ້ອງເອີຍ ຊື່ຈັ່ງໃດ ຊື່ເຈົ້າ? ຊື່ແຈ່ວ. ແຈ່ວ. ແມ່ນ. ໂອ້ ເອົາເຂົ້າໜຽວມາຊັ້ນນະ ຈ້ຳ ຫິວເລີຍ. ເອື້ອຍແຈ່ວເນາະ ເຄີຍຄຸຍ ໄດ້ຄຸຍກັບລາວຢູ່ໃນທາງໂທລະສັບມື້ນະ ພີ່ນ້ອງເອີຍ ໄດ້ຄຸຍນຳກັນເນາະ. ເອົາໄວ້ນີ້ກໍໄດ້ບໍ່ເຈັບ ເບິ່ງເບຣກກ່ອນ. ໂອເຄ ພີ່ນ້ອງ ດຽວຕັ້ງເອົາ ບໍ່ຢາກລົບກວນບໍ່ເຈັບຫຼາຍເນາະ. ມີແຕ່ເຈົ້າໄປຮັບຕຳໝີ່ເດີ. ໂດຍ ໂດຍ. ຈະໄດ້ຕຳໝີ່ມາແລ້ວກິນເຂົ້ານຳກັນ ພີ່ນ້ອງ ຫິວເຂົ້າແລ້ວ. ມີຫຍັງກິນຊະນາງຢູ່ເຮືອນເຈົ້າ? ໝາກໝີ່. ຮະ? ໝາກໝີ່. ໝາກໝີ່. ໂດຍ. ເຮັດຈັ່ງໃດກິນໝາກໝີ່? ຝານອອກເປືອກ ແລ້ວກະຜ່າ ແລ້ວກະຕົ້ມຈ້ຳແຈ່ວກິນ. ພີ່ນ້ອງເອີຍ ເຈົ້າມານີ້ ເອື້ອຍມານີ້ ເອື້ອຍມາຢ້ຽມລູກຊື່ໆບໍ່ ຫຼືວ່າມາຢູ່ເລີຍ ຫຼືວ່າແບບໃດ? ມາຢ້ຽມ ມາເຮັດວຽກຊ່ອຍ ເພາະວ່າແບບຊິມາຢູ່ເລີຍກໍແບບເຮົາບໍ່ມີສວນ ບໍ່ມີໄຮ່ຫັ້ນນະ ເຮົາຕ້ອງໄປຫາເງິນ. ບໍ່ມີສວນ ບໍ່ມີໄຮ່ ບໍ່ມີເຮືອນ ບໍ່ມີຊານຢູ່ນີ້ແຫຼະເນາະ ເວົ້າແລ້ວກໍເນາະ. ແມ່ນ. ຄິດວ່າຊິມາຈັກມື້? ຊິຢູ່ເປັນເດືອນ. ພໍມາດຳມື້ກໍຄິດຮອດລູກແລ້ວເນາະ. ແມ່ນ. ບໍ່ຕິແລ້ວເນາະ ເຮັດຈັ່ງໃດພີ່ນ້ອງເອີຍ. ເອື້ອຍຈັກປີເກາະ ລືມ. 31 ປີ. 31 ປີ. ຊິສ່ຳບ່າວຕຽງນີ້ຕິນີ້ອາຍຸ. ຈັກເຮົາຢູ່ລະວ່າ ເບິ່ງຄລິບໃຜ? ເບິ່ງຢູ່ບໍ່ຄລິບເຮົາ? ເບິ່ງເບິດທຸກຄົນ. ເບິ່ງເບິດທຸກຄົນເລີຍ. ແມ່ນ. ພຸ້ນເດ້ ຜູ້ເດ້? ບ່າວເຈັບກໍເບິ່ງ. ບ່າວເຈັບ ບ່າວຜູ້ນີ້ເຫລອມາຫາເຈົ້າແລກໆນະ? ແມ່ນ. ຄົນທຳອິດເລີຍນະ. ຢ່າລືມລາວເລີຍນີ້ ລາວໄດ້ປຸກຂຶ້ນມານີ້. ແມ່ນ ບໍ່ລືມເນາະ. ພີ່ນ້ອງເອີຍ ກະຊິມາຖາມໄຖ່ເອື້ອຍລາວ ເພາະວ່າຍັງບໍ່ເຄີຍຄຸຍນຳລາວຈັກເທື່ອ ເຄີຍຄຸຍຜ່ານສາຍມື້ນະ ພີ່ນ້ອງເອີຍ ຜ່ານສາຍທາງນ້ອງ ແມ່ນ ກັບນ້ອງສາລີເນາະ. ຖາມເລື່ອງວຽກເລື່ອງງານກ່ອນ ເອື້ອຍໄປເຮັດຢູ່ພຸ້ນແຫຼະ ໄປເຮັດງານຫຍັງ? ຖາມໃໝ່ເລີຍ. ງານແມ່ບ້ານ ຖູເຮືອນຖູຊານ ແບບຊັກເຄື່ອງອະນາໄມ ຫົດຕົ້ນໄມ້ຫຍັງ. ເມື່ອຍບໍ່? ເມື່ອຍ. ຕື່ນຈັກໂມງ ນອນຈັກໂມງ? ຕື່ນ 5 ໂມງເຊົ້າ ເຮັດກິນ ພໍດີເລີ່ມເຮັດວຽກ 7 ໂມງເຄິ່ງ. 7 ໂມງກາງຄືນເລີກ? ບໍ່ 5 ໂມງເລີກ. ອໍ ຕື່ນ 5 ໂມງ ຕື່ນຕີ 5 7 ໂມງເຄິ່ງຕອນເຊົ້າລະເຮັດກິນ. ເຮັດວຽກ. ເຮັດວຽກ. ແມ່ນ. ຕື່ນ 5 ໂມງ 6 ໂມງເຮັດກິນ. ເຮັດກິນ 7 ໂມງເຮັດວຽກບາດນີ້. ແມ່ນ. ອໍ ຜູ້ດຽວເຈົ້າບໍ່? ແມ່ນ. ເປັນເຮືອນເພິ່ນ ຢູ່ນຳເຮືອນເພິ່ນບໍ່ ຫຼືວ່າຢູ່ບໍລິສັດແບບໃດ? ບໍ່ແມ່ນບໍລິສັດ ແບບເພິ່ນແບບ ບໍ່ຈັກຊິວ່າ ມັນຫຼາຍເຮືອນຢູ່ຫັ້ນ ແບບເຂົາຕັ້ງແບບເປັນຊ່າງອີ່ຫຍັງ ແບບກຳມະກອນຢູ່ແບບຫັ້ນ. ໂອ້ ເຮັດກິນໃຫ້ກຳມະກອນນະ ອ້າຍທອງເວົ້ານີ້. ແມ່ນ. ໃຜແນະນຳໄປຫັ້ນ ເອື້ອຍຈັ່ງໄດ້ໄປ? ແບບວ່າແບບຫຼິ້ນທາງໂທລະສັບ ແບບວ່າແຟນຫັ້ນນະ ມີແຟນ ແບບຖາມວ່າທາງໃດແບບເຂົາຮັບບໍ່ ເຮັດວຽກທາງຫັ້ນ ເພາະວ່າຂ້ອຍຢາກເຮັດວຽກ ຢາກຫາເງິນ. ມີ ແບບວ່າ ມີແຟນ. ມີແຟນຜູ້ບ່າວ. ແມ່ນ. ໂອ້ ເປັນຄ້າຍໆວ່າເຈົ້າກໍມີຜູ້ບ່າວ ເພິ່ນຢູ່ວຽງຈັນ. ແມ່ນ. ແລ້ວກໍຖາມແບບວ່າ ເຈົ້າກໍຖາມວ່າ ມີຢູ່ບໍ່ງານ ຂ້ອຍຢາກໄປເຮັດ ຊີ້ບໍ່? ແມ່ນ ລາວກໍຕິດຕໍ່ຫາໃຫ້. ໂອເຄ ໄດ້ເດືອນລະ ເດືອນລະ 2 ລ້ານ 5 2 ລ້ານ 5 ແສນ. ພີ່ນ້ອງເອີຍ ເອື້ອຍໄປຢູ່ຈັກເດືອນກໍຢູ່ຫັ້ນ? 6 ເດືອນ. ໄດ້ເງິນເທົ່າໃດປານ? ແບບບໍ່ຈື່ ໄດ້ສ່ຳໃດໂອນມາເລີຍແບບນັ້ນ ຝາກໃຫ້ລູກເລີຍ. ເຫຼືອເງິນຕິດໂຕມາຈັກພັນບາດນີ້ມາ? 3 ແສນ. 3 ແສນ. ໂອ້ ພີ່ນ້ອງເອີຍ ຄ່າລົດເບິດເທົ່າໃດມາແຕ່ພຸ້ນ? 5 ແສນ. ຈັກຕໍ່ ນັ່ງລົດຈັກຕໍ່? ບໍ່ໄດ້ຕໍ່ ຍາວເລີຍ ບາດດຽວເລີຍ. ຍາວເລີຍບາດດຽວ ຮອດທ່າແຕງເລີຍ. ແມ່ນ. ໂອ້ ວຽງຈັນທ່າແຕງເລີຍນະນີ້ ຟັງເວົ້ານີ້. 5 ແສນ ຮອດ ນັ່ງລົດຈັກຊົ່ວໂມງ ຈັກຄືນ? ຄືນດຽວ. ກໍໄວຢູ່ເດ້ເນາະ. ຄືນດຽວບໍ່? ຄືເບິດຄືນແລ້ວກໍອີກເບິດມື້ອີກບໍ່ ຫຼືວ່າບໍ່ໄດ້? ບໍ່ ຕອນແລງແບບນີ້ 5 ໂມງຂຶ້ນລົດ ໂດຍ ພໍດີບັດຮອດຕອນເຊົ້າຢູ່ນີ້ 5 ໂມງຄືກັນ. 5 ໂມງເຊົ້າ. ແມ່ນ. ຂຶ້ນໂມງແລງຮອດ 5 ໂມງເຊົ້າ. ແມ່ນ. ນີ້ 12 ຊົ່ວໂມງ. ເນາະ ກໍຖືວ່າ ໂອ້ 12 ຊົ່ວໂມງເນາະ. ເອື້ອຍລາເພິ່ນເດືອນໜຶ່ງ ຊິກັບໄປຢູ່ໝ່ອງເກົ່າບໍ່ ຫຼືວ່າຈັ່ງໃດ? ຄັນ ບໍ່ ຄັນໄປ ໄປຫາບ່ອນໃໝ່ ເມື່ອຍຫຼາຍ ບ່ອນເກົ່າເຂົາບໍ່ໄດ້ເອົາຂຶ້ນເງິນເດືອນ ເອົາຂຶ້ນແຕ່ 3 ລ້ານ. ເອົາຂຶ້ນແຕ່ 5 ແສນ ແຕ່ວຽກແບບເມື່ອຍໜັກຫຼາຍ. ບໍ່ໄດ້ພັກ ບໍ່ໄດ້ນັ່ງເຊົາເມື່ອຍຊ້ຳ. ໂດຍ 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 ໂອເຄ ພີ່ນ້ອງ ຈັກຊິຖາມຫຍັງ ມີ 108,000 ຄຳຢາກຖາມລາວ ພີ່ນ້ອງ ຈັກຊິວ່າ ຈັກຊິເລີ່ມຖາມຈັ່ງໃດຕໍ່ ມັນກໍຫຼາຍເນາະ ທີ່ຢາກຖາມຫັ້ນນະ ຈັກຊິໃຊ້ຄຳໃດ ເອົ້າ ຊິຕໍ່ໄປ ພີ່ນ້ອງເອີຍ ເອື້ອຍຕັ້ງໃຈແລກໆຫັ້ນ ມັນບໍ່ມີທາງໄປລະບໍ່ ຢູ່ບ້ານເຮົາບໍ່ມີໝ່ອງຫາເງິນຫາທອງບໍ່ ຫຼືວ່າຈັ່ງໃດ ຈັ່ງຕັດສິນໃຈໄປໄກປານນັ້ນຫັ້ນນະ ຫຼືວ່າຈັ່ງໃດ? ແມ່ນ ບໍ່ມີທາງໄປແຫຼະ ແບບມັນມີຢູ່ ແຕ່ວ່າແບບເຂົາຈ້າງມັນນ້ອຍ ບໍ່ຫຼາຍ ແບບເຂົາຈ້າງ ມັນໄດ້ເງິນເດືອນໜ້ອຍ. ແມ່ນ ແບບເຂົາບໍ່ໄດ້ຈ້າງເປັນເດືອນ ແບບເຂົາຈ້າງເປັນວັນ ວັນ 50 60 ແບບນັ້ນ ກໍເລີຍບໍ່ໄຫວ ຄິດວ່າຢາກລອງໄປທາງໃໝ່ອີກ ມັນຊິໄດ້ດີບໍ່? ຄຳວ່າ 2 ລ້ານ 5 ນີ້ ມັນເປັນເງິນໄທນີ້ປະມານໄດ້ບໍ່ 4,000 ເບິ່ງເດີ ຂໍອະນຸຍາດຄາດເບິ່ງກ່ອນໜ້ອຍໜຶ່ງ ພີ່ນ້ອງເອີຍ 630,000 ຄູນ 5,000 ບໍ່ໄດ້ອີກ 4,000 ແມ່ນ 4,000 ປະມານ 4,000 ບາດເນາະ ຕໍ່ເດືອນໜຶ່ງເດ້ ພີ່ນ້ອງເອີຍເນາະ. ງານແຖວບ້ານເຮົານີ້ກໍຄືລາວເວົ້າຫັ້ນແຫຼະ ເພິ່ນຈ້າງຖືກ ຢາກໄປ ມັນພຸ້ນ ມັນໄກນີ້ ມັນພໍອາດຈະພໍໄດ້ເງິນມາລ້ຽງລູກລ້ຽງເຕົ້ານີ້ເນາະ. ແລ້ວສຸດທ້າຍນີ້ກໍ ຕອນນີ້ເອື້ອຍກໍຍັງບໍ່ມີເງິນເກັບຄືເກົ່າບໍ່? ບໍ່. ຍັງພໍໄດ້ແຕ່ສົ່ງມາໃຫ້ລູກ. ແມ່ນ. ໃຊ້ກິນໄປ ແລ້ວກໍມັນບໍ່ພໍຊິໄດ້ເກັບເນາະ ລູກກໍຫຼາຍຄົນໄດ໋ພີ່ນ້ອງ ລູກລາວກໍ ຄິດຢູ່ວ່າຢາກເກັບເງິນ ແຕ່ແບບຄັນເກັບລະຊິເອົາເງິນຕົວໃດອີກຝາກໃຫ້ລູກແບບນັ້ນ. ກໍເລີຍບໍ່ໄດ້ເກັບ ໄດ້ສ່ຳໃດກໍຝາກໄປ. ເອື້ອຍເປັນຫ່ວງອັນ ເອື້ອຍເປັນຫ່ວງໃຜທີ່ສຸດ ໄປຢູ່ ຄິດຮອດໃຜກວ່າໝູ່? ລູກແຫຼະ. ຄົນໃດ? ລູກກົກຫຼາຍກວ່າ ເພາະວ່າລາວໃຫຍ່ແລ້ວເດ້ ເປັນຫ່ວງ ເປັນຫ່ວງລາວຫຼາຍ. ເປັນຫ່ວງຜູ້ນີ້ ຜູ້ ແມ່ນ ສາລີນີ້. ເປັນຫ່ວງຄືກັນພວກນ້ອຍໆ ແຕ່ວ່າແບບເປັນຫ່ວງເຂົາທີ່ຍັງບໍ່ທັນໄດ້ຮູ້ອີ່ຫຍັງ ແບບໃຫ້ເຂົາຢູ່ໃສເຂົາກໍຢູ່ໄດ້ແບບນັ້ນ ແບບໃຫ້ເຂົາຢູ່ຫັ້ນນະ ແບບເຮົາເບິ່ງໄດ້. ອັນນີ້ແບບເປັນຫ່ວງລາວໃຫຍ່ແລ້ວ ຢ້ານມີຫຍັງແບບຈອນອີ່ຫຍັງຫັ້ນນະ ແບບເວລາເພິ່ນໄປໂຮງຮຽນອີ່ຫຍັງ ເພາະວ່າບໍ່ມີລົດຕົນເອງ ແບບຫາລັດລົດເຂົາ ແບບໄປ ຢ້ານມີໂຈນຊຸດໂຕໄປນັ້ນໂນ່ນນີ້ ແມ່ນ ເພາະເປັນສາວແລ້ວເດ້ເນາະ. ແມ່ນ. ເລີ່ມເປັນສາວແລ້ວ ຢ້ານຄືຕອນເຂົາຍາດໂທລະສັບຫັ້ນແຫຼະ ແບບ ມີຄົນຍາດໂທລະສັບ. ແມ່ນ ຢູ່ໂຮງຮຽນ. ຕອນເພິ່ນຍາດແບບໃດ? ບໍ່ໄດ້ຈັກເລີຍ. ເຂົາມາຂໍ ກະທັນເບິ່ງໜ້າ ແຕ່ວ່າລາວຂໍ ຂໍຢືມໂທລະສັບແດ່ ຊິໂທຫາໝູ່ ບັດຂ້ອຍແນມລາວຍາດເລີຍ ເອົາ ແລ່ນໄປເລີຍ. ບໍ່ ລາວຫາກະແນມເບິ່ງໜ້າ ລາວກໍຍາດເລີຍ ເຂົາຍາດເລີຍໂທລະສັບ. ອ້າຍເອົາມາໂທລະສັບ ກໍບັດຂ້ອຍ ເພິ່ນກໍໃຫ້ເລີຍ ວ່າຂໍແດ່ ສົ່ງຄືນໂທລະສັບແດ່ ລາວວ່າແຮ່ງຕົວເອງບໍ່ມີເງິນຊື້ ລາວວ່າ. ຜູ້ຍາດໂທລະສັບຫັ້ນກໍແລ່ນເຂົ້າປ່າເລີຍ. ເພິ່ນກໍແລ່ນຕາມ ເພິ່ນກໍແລ່ນຕາມເຂົ້າປ່າ ດີແລ້ວເພິ່ນກັບຄືນ. ແຕ່ວ່າໂທລະສັບນັ້ນຫາຍໄປເລີຍ ຫາຍໄປເລີຍ. ອາຈານກໍຕາມບໍ່ທັນ. ໂດນຖືກຂະໂມຍໂທລະສັບເທື່ອໜຶ່ງແຫຼະ ເຈົ້ານະ. ແມ່ນຫັ້ນແຫຼະ ຂ້ອຍໄປເຮັດວຽກຫາກະ 2 ເດືອນ ພໍດີຂ້ອຍໄດ້ເງິນຫັ້ນ 2 ລ້ານ 5 ຂ້ອຍກໍໂອນໃຫ້ເພິ່ນ ຢາກຊື້ໃຫ້ໂທລະສັບໃຫ້ເພິ່ນ ສະບາຍເວລາຄິດຮອດຄິດເຖິງໂທຫາກັນ. ເຈົ້າ ເຈົ້າ ເຈົ້າ. ດີເພິ່ນໃຊ້ໂທລະສັບບໍ່ເຖິງເດືອນກໍມີຄົນມາຍາດແຫຼະ ວ່າເດືອນ 3 ຫັ້ນ. ພໍດີຂ້ອຍໄດ້ຍິນຂ່າວເຂົາວ່າ ແມ່ໂທຫາເຂົາ ແມ່ວ່າ ເຈົ້າບໍ່ຕ້ອງຮ້າຍເດີ ລາວວ່າ ລູກສາວເຈົ້າຫັ້ນໂທລະສັບເຂົາເອົາໄປແລ້ວ ລາວວ່າ ໂຈນ. ແມ່ກໍໄຫ້ ຂ້ອຍກໍໄຫ້ເລີຍຫັ້ນ ຈັກຊິເຮັດແນວໃດຕົນລູກສາວ. ພໍດີມື້ອື່ນມື້ຮືຂ້ອຍເມືອເລີຍ ຂ້ອຍເອົາເງິນນຳຫົວໜ້າຂ້ອຍເບີກ ເຂົາວ່າໄດ້ສ່ຳໃດ ຄ່າຈ້າງລົດຂ້ອຍກໍເອົາ ເຂົາວ່າພຽງຂ້ອຍໄດ້ມາເຫັນໜ້າລູກ ເຂົາວ່າ ອີ່ຕົນລູກຂ້ອຍຫຼາຍ ວ່າຂ້ອຍກໍໃຫ້ເລີຍ. ອັນເຈົ້າມາເທື່ອໜຶ່ງແລ້ວ? ແມ່ນ ຫວ່າງເດືອນ 3 ພໍດີຂ້ອຍໄປເວັດ ພໍດີພວກ ເຈົ້າ ນ້ອງລົງມາ ເຈົ້າ ມາ ເຈົ້າ ສຳພາດ ເຈົ້າ. ເອີຍ ພີ່ນ້ອງເອີຍເນາະ ຄືເປັນຫ່ວງຜູ້ນີ້ນັ້ນ ຄືເພາະວ່າອີ່ຫຼ້ານີ້ໄປບ້ານອື່ນເມືອງໄກເນາະ ແມ່ນ ໄປຮ່ຳໄປຮຽນອອກນອກບ້ານນະ ດ້ວຍຄວາມທີ່ວ່າເປັນລູກນະ ລູກຄົນໃດກໍເປັນຫ່ວງເບິດແມ່ນບໍ່? ເປັນຫ່ວງ ແຕ່ວ່າບັກຫຳເດັກນ້ອຍນີ້ເພິ່ນຢູ່ແຕ່ໃນບ້ານເດ້ ແມ່ນ ຢູ່ແຕ່ເຮືອນ ແລ້ວເຮົາກໍບໍ່ຫ່ວງປານໃດ ແຕ່ວ່າອີ່ຫຼ້ານີ້ເພິ່ນໄປຮຽນຢູ່ຕ່າງບ້ານຕ່າງເມືອງ ແລ້ວມັນກໍ ເຮົາກໍເປັນຫ່ວງ ການສັນຈອນ ການໄປມາມັນກະລຳບາກ ແມ່ນຄວາມລາວຢູ່ດອກເນາະ. ຄືແຕ່ລະມື້ຫັ້ນ ເວລາໄດ້ໄປໄປ ເວລາບໍ່ໄດ້ໄປກໍບໍ່ໄດ້ໄປ ໄປລັດຊື່ໆ ໄປນັ່ງຖ້າເຂົາໄປເວັດແຫຼະ ເພາະວ່າຕົວເອງບໍ່ມີລົດ. ບາງເທື່ອລາວບໍ່ໄປນັ້ນ ບາງເທື່ອຄົນເຈົ້າຂອງລົດຫັ້ນບໍ່ໄປ ຂາດ ເຈົ້າໄປນັ່ງຖ້າ ໂທລະສັບຊິໂທກໍບໍ່ມີຕິ ຊິໂທຖາມກໍຕິ ໄປນັ່ງລັດໝູ່ ໂດຍ ໄປນັ່ງລັດໝູ່ ແບບວ່າ ຖ້າຢູ່ທາງຫັ້ນ ແບບວ່າເຄີຍນັດກັນວ່າຈຸດນີ້ເດີ ໂດຍ ຊິຖ້າຢູ່ນີ້ ຂ້ອຍຊິຖ້າເຈົ້າຢູ່ນີ້ ແລ້ວມາຮັບຂ້ອຍ ໂດຍ ແຕ່ບາງມື້ກໍບໍ່ເຫັນ ບໍ່ເຫັນ ບາງມື້ກໍອັນໄປນຳໝູ່ ລາວໄປນຳໝູ່ ແລ້ວເມືອ ບໍ່ໄດ້ໄປ ອາຈານກໍວ່າຄືບໍ່ໄດ້ໄປ ບໍ່ໄປໂຮງຮຽນ ວ່າບໍ່ມີລົດ ໝູ່ໄປນຳເຂົາ ບາງເທື່ອກໍໝູ່ໃສ່ລົດ ພໍ່ແມ່ລາວໃສ່ລົດ ກໍບໍ່ໄດ້ໄປ. ໂດຍ ໂອ້ຍ ລຳບາກເນາະ. ຄວາມຝັນເອື້ອຍທີ່ເອື້ອຍຕັດສິນໃຈກ້າວຂາອອກຈາກເຮືອນໄປເຮັດວຽກເຮັດງານ ຈາກລູກຈາກບ້ານໄປໄກນີ້ ເອື້ອຍຢາກໄດ້ຫຍັງທີ່ສຸດກວ່າໝູ່? ຢາກໄດ້ອີ່ຫຼີ ທີ່ສຸດກວ່າໝູ່ກໍຢາກ ຕອນນັ້ນ ຢາກໄດ້ດິນຫັ້ນແຫຼະ ຢາກໄດ້ດິນ ຢາກໄດ້ເຮືອນ ຄິດວ່າຄັນມີດິນເຮືອນຕົນເອງ ແບບວ່າ ແບບຮູ້ສຶກວ່າດີໃຈ ເພາະວ່າແບບໃຫ້ລູກສະບາຍໃຈຫັ້ນນະ ມີຂອງຕົນເອງ ແບບເຮົາໄດ້ເງິນອີ່ຫຍັງເຮົາຈຶ່ງບໍ່ອຸກໃຈແດ່ ເພາະວ່າເຮົາມີເຮືອນມີດິນຢູ່ແລ້ວ ແບບນັ້ນ. ມັນມີໄພໄຕ້ ມີແຕ່ເຮົາຫາເຂົ້າກິນແບບນັ້ນ. ຢາກໄດ້ດິນຢູ່ ຢາກໄດ້ດິນ ຢາກໄດ້ເຮືອນຢູ່. ແມ່ນ. ຢາກໄດ້ເຂົ້ານ້ຳຊ້ຳປາ ຢາກມີຊີວິດທີ່ມັນສົມບູນ. ແມ່ນ. ຄືບ້ານຄືເມືອງໝູ່ນີ້ແຫຼະເນາະ. ແມ່ນ ຢາກໄດ້ຄືບ້ານຄືເມືອງ. ພີ່ນ້ອງເອີຍ ແຕ່ບັດນີ້ພັດໄປກະຫຼາຍເດືອນຫຼາຍນີ້ ລາວກະຍັງບໍ່ພໍຊິໄດ້ເກັບໄດ້ກຳຫັ້ນລະ ຊິເຮັດຈັ່ງໃດ ພີ່ນ້ອງເອີຍເນາະ. ເຮົາຂໍຖາມເລື່ອງອະດີດແດ່ໜ້ອຍໜຶ່ງ. ເອື້ອຍຫັ້ນເຄີຍມີ ເພາະລາວເຄີຍມີ ເວົ້າ ຂໍອະນຸຍາດ ເຄີຍມີຜົວໄດ້ສາມຄົນແມ່ນບໍ່? ໄດ້ສາມຄົນ ແຕ່ລະຄົນນີ້ທີ່ເອື້ອຍ ທີ່ແບບວ່າ ຄືຍົກຕົວຢ່າງພໍ່ນ້ອງສາລີນີ້ ສາເຫດທີ່ເຈົ້າເລີກກັນນີ້ຍ້ອນຫຍັງ? ມີແຕ່ເອື້ອຍເວົ້າໄດ້ສ່ຳໃດກໍສ່ຳນັ້ນເດີ ເພາະວ່າຄົນເຫັນທົ່ວໂລກຫັ້ນນະ. ເປັນຫຍັງຄືພໍ່ນ້ອງສາລີຈັ່ງໄດ້ປະໄດ້ຮ້າງກັນ? ເພາະວ່າເຮົາກໍບໍ່ດີແດ່ ເພາະວ່າເພິ່ນກໍບໍ່ດີແດ່ ແບບໄປນຳກັນບໍ່ໄດ້ ແບບບໍ່ຟັງຄວາມໃສ່ກັນຫັ້ນນະ ແບບການເຮັດການຢູ່ກໍແບບບໍ່ຖືກໃຈກັນແບບ ນັ້ນ ມັນບໍ່ເຂົ້າໃຈກັນ. ແມ່ນ. ລາວບໍ່ໄດ້ຕິດແສບຕິດສາວບໍ່? ຕິດ ລາວຕິດຢູ່ຜູ້ສາວ. ເວົ້າສັ້ນໆງ່າຍໆກໍຄືມັນມີແນວບໍ່ເຂົ້າໃຈກັນ ແມ່ນ ຢູ່ນຳກັນບໍ່ໄດ້. ເພາະວ່າແບບຂ້ອຍເປັນຄົນທຸກຄົນຍາກ ຄືຊຸມື້ແຫຼະ ດິນຢູ່ກໍບໍ່ມີ ໄຟໃຕ້ນ້ຳ ຟືນໄຟກໍບໍ່ມີ ເຂົາຢູ່ບໍ່ໄດ້. ລາວຄົນມີບໍ່? ລາວເປັນຄົນມີ. ຢູ່ສະຫວັນນະເຂດ. ແມ່ນ. ຊື່ຈັ່ງໃດກໍ ຊື່ ຕຸ້ຍ ຊື່ຕຸ້ຍ. ແມ່ນ. ນ້ອງສາລີເຄີຍເວົ້າໃຫ້ຟັງຢູ່ ຊື່ຕຸ້ຍ ແລະຢູ່ບ້ານຫຍັງເມືອງຫຍັງ? ຂ້ອຍບໍ່ຮູ້ ມີແຕ່ຢູ່ສະຫວັນນະເຂດ ຢູ່ຫຼັກ 6. ຢູ່ຫຼັກ 6. ແມ່ນ ບ່ອນໜ້າເຮືອນເພິ່ນເລີຍ ປາຍຫຼັກ 6. ລອງເບິ່ງ ບາງທີອ້າຍໄດ້ໄປຢູ່ໜ້າເຮືອນເລີຍ. ຄັນຫຼັກ 6 ນີ້ ມັນມີເຮືອນຈຳພ້ອມຢູ່ນະ ຄຸກຫັ້ນແຫຼະ ເວົ້າງ່າຍ ໆ. ແມ່ນ ມັນກໍມີແຫຼະຢູ່ຫັ້ນ ເຮືອນຈຳ ແຕ່ວ່າຂ້ອຍກໍຜ່ານຕະຫຼອດຢູ່ດອກ ຢູ່ບ້ານຂ້ອຍ ຢູ່ໃນເມືອງເລີຍ ຄັນວ່າຫຼັກ 6 ນະ ພີ່ນ້ອງເອີຍ ມັນມີຫຼັກ 4 ຫຼັກ ໄລ່ຂຶ້ນມາຫຼັກ 4 ຫຼັກ 5 ຫຼັກ 6 ຫຼັກ 7 ຫຼັກ 8 ຫຼັກ 9 ຫຼັກ 10 ໄລ່ໄປ ບ່ອນ ຊິວ່າບ່ອນໜ້າບ້ານເພິ່ນເລີຍ ປາຍຫຼັກ 6. ຢູ່ໜ້າບ້ານເພິ່ນເລີຍ. ໂອເຄ ໄປເຫັນກັນຢູ່ໃສ? ລາວມາພີ້. ລາວມາເຮັດການເຮັດວຽກຢູ່ພີ້. ແມ່ນ ລາວເຫັນລາວກໍມາຂໍນຳພໍ່ແມ່ວ່າຕົວເອງມັກຮັກ. ໄດ້ແຕ່ງງານກັນຄັກແນ່ບໍ່ຕອນນັ້ນ? ບໍ່ໄດ້ແຕ່ງງານ ລາວມາສູ່ເອົາ. ຄືພໍ່ບໍ່? ຜູ້ນີ້ຄືພໍ່ບໍ່? ຊິເວົ້າຄືພໍ່ກໍບໍ່ແມ່ນນະ ຄືແບບເອື້ອຍພໍ່ເພິ່ນແບບນັ້ນ. ແຕ່ວ່າກໍຢາກສະໄໝໄປທາງ ແມ່ນ ພີ່ນ້ອງທາງພໍ່ພຸ້ນເນາະ ຜູ້ນີ້ເນາະ. ແມ່ນ ເພາະບໍລິເບິ່ງຄືແມ່ລາວກໍບໍ່ຄືປານໃດ ບໍ່ໄດ້ຄືປານໃດ. ເພິ່ນກໍບໍ່ໄດ້ຕິດຕໍ່ຫາຕອນນີ້. ບໍ່. ຄົນທີສອງ. ຄົນທີສອງ ອີກຄົນໜຶ່ງເດ້ ກໍຄ້າຍໆກັນນີ້ບໍ່? ທີ່ວ່າແບບບໍ່ເຂົ້າໃຈກັນນີ້ບໍ່? ແມ່ນ. ເລີກກັນນີ້ ມີແຕ່ແບບດຽວເບິດ. ສະໄຕລ໌ດຽວກັນເບິດເລີຍ. ແມ່ນ. ແຕ່ວ່າກໍບໍ່ ຂໍໂທດ ກໍບໍ່ໄດ້ມີໃຜ ມີແຕ່ປະກັນຊື່ ບໍ່ໄດ້ຕາຍຈາກກັນ. ບໍ່. ມີແຕ່ປະກັນ. ແລ້ວກໍບໍ່ໄດ້ມີໃຜຕິດຕໍ່ມາເລີຍ. ບໍ່. ມີແຕ່ເຈົ້າຮັບພາລະຜູ້ດຽວລ້ຽງ. ແມ່ນ. ທັງພໍ່ທັງແມ່ທັງລູກອີກແລ້ວ ລາວກໍຈັກຄົນ ນ້ອງເຈົ້າຈັກຄົນ ສີ່ບໍ່? ຫ້າ. ຮະ? ຫ້າຄົນ. ຫ້າຄົນ. ຫ້າທັງເຈົ້າ ຫຼື ຫົກທັງເຈົ້າ? ຫົກນຳເພິ່ນ. ອໍ ໂທ້ ພີ່ນ້ອງເອີຍ ເພິ່ນ ພໍ່ຂອງສາວນ້ອຍບໍ່? ເພິ່ນໄປທາງໃຜທາງມັນແຫຼະ. ອີກ ຜູ້ໃດ? ນາງນ້ອຍ. ບໍ່ແມ່ນ ພຸ້ນ ພຸ້ນນະ. ນາງນ້ອຍຫັ້ນແບບເຮົາຢູ່ແບບເປັນແຟນກັນ ແບບທາງແມ່ເພິ່ນແບບບໍ່ໃຫ້ເພິ່ນມາຢູ່ພີ້ ເພາະວ່າແບບເຮົາວ່າຊິເອົາກັນ ແບບຢູ່ນຳກັນແຫຼະ ແຕ່ວ່າແບບເພິ່ນກະລູກຊາຍຫຼ້າ ພັດຂ້ອຍກະລູກສາວຫຼ້າ ເພິ່ນຢາກໄດ້ຂ້ອຍໄປຢູ່ນຳ. ນີ້ມາສົ່ງ. ເທົ່າໃດຫາຍ? 60. ໂອເຄ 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 ແປັບໜຶ່ງເດີ ຂໍຄາດແປັບໜຶ່ງ ດຽວຈັ່ງໄປກິນອັນນີ້ນຳກັນວ່າເລີຍ. ລາວຊິມີທອນຢູ່ບໍ່ ລາວວ່າເຈັບ ຈະມີບໍ່? ອັນນັ້ນດຽວຂ້ອຍໂອນໃຫ້ເດີ ວ່າເລີຍເດີ ດຽວສົ່ງໃຫ້ ເອົາເງິນໃຫ້ນີ້. ຕໍ່ເລື່ອງເຮົາບັດນີ້ ຢ່າດອກ ຄົນ ພໍ່ນ້ອງສາລີນີ້ຢູ່ແຂວງສະຫວັນນະເຂດ. ແມ່ນ. ອີກຄົນໜຶ່ງຢູ່ ສາລະວັນ. ໂອ້ ສາລະວັນນີ້ ທາງເມືອນີ້ ທາງເຮົາເມືອນີ້. ອີກຄົນໜຶ່ງເດ? ນາງນ້ອຍຄົນຢູ່ອຸດົມໄຊ. ແຂວງອຸດົມໄຊ. ຖືກບໍ່ ເຈົ້າເວົ້ານຳອ້າຍເຈົ້ານະ? ຄືວ່າບໍ່ໄດ້ແມ່ນແນວນີ້. ກໍຖືກແດ່ ພໍ່ລາວກໍຢູ່ໝົດລະ. ຜົ້ງສາລີ. ຜົ້ງສາລີ. ຢູ່ຜົ້ງສາລີບໍ່ ເຈົ້າເວົ້ານຳອ້າຍເຈົ້ານະ? ໂດຍ. ພໍ່ລາວກໍຢູ່ຜົ້ງສາລີ. ແຕ່ວ່າເພິ່ນມີລູກມີເມຍໃໝ່ແລ້ວບໍ່ ຕອນນີ້ກໍບໍ່ຈັກຕິ ເອື້ອຍກໍບໍ່ໄດ້ຕິດຕໍ່ຫາຕິ. ແມ່ນ. ແຕ່ວ່າຕອນນີ້ເອື້ອຍນະຍັງບໍ່ໄດ້ເອົາຜົວໃໝ່ແລ້ວຫວາ? ຍັງ. ແຄ່ວ່າອັນນັ້ນແຫຼະ ອັນທີ່ເຈົ້າເວົ້າ ເຈົ້າຄຸຍນຳຜູ້ບ່າວຊື່ໆບໍ່? ແມ່ນ. ຜູ້ບ່າວທີ່ຄຸຍກັນຊື່ ໆ. ຄຸຍກັນຊື່ໆ. ພໍ່ຜູ້ນີ້ບໍ່ ອັນທີ່ຢູ່ສາລະວັນບໍ່ ໂຕນີ້? ບໍ່ ພໍ່ຜູ້ນີ້ບ້ານເຮົາເອງ. ໂອ້ ມີບ້ານເຈົ້າເອງອີກ? ແມ່ນ. ທັງເບິດສີ່ບໍ່? ສີ່. ທັງເບິດສີ່ຄົນ. ແມ່ນ. ອໍ ໂທ້ ພີ່ນ້ອງ ຜູ້ນີ້ຜູ້ດຽວ. ນ້ອງເພິ່ນຝາແຝດສອງຄົນ. ຝາແຝດສອງຄົນເດ້. ໂອ້ ຢູ່ໃສພີ່ນ້ອງເອີຍເນາະ? ນີ້ຄົນທາງໃດນີ້? ນີ້ພໍ່ຢູ່ສາລະວັນ. ສາລະວັນ ຫຼານຕຸ້ຍ. ມານັ່ງນຳກັນພີ້ດູ. ໂດຍ. ມາພີ້ນັ່ງ ມານັ່ງນຳອ້າຍພີ້ ພີ້ມານັ່ງຮຽງກັນພີ້ມາ. ນີ້ດະ. ມານັ່ງພີ້ອີ່ຫຼ້າ ມາພີ້ມາ. ຜູ້ນີ້ຈ່ອຍ ຜູ້ນີ້ ຈ່ອຍລົງ. ຄົນສາລະວັນ. ອັນນີ້ພໍ່ຢູ່ໃສຜູ້ນີ້? ນັ່ງນຳແມ່ລູກ. ນີ້ແຫຼະ ຢູ່ຜົ້ງສາລີ ອຸດົມໄຊ. ເອົາ ກໍເຈຕະຫອງ. ແລ້ວມີຜູ້ຕຸ້ຍໆອີກເລີຍເນາະ. ຜູ້ໃດວະ? ນ້ອຍໆນະ. ແບບຝາແຝດສອງຄົນ. ສອງຄົນ. ສອງ ສາມ ສີ່ ຍັງສອງຄົນເດ້ ຝາແຝດນ້ອຍໆ. ປາໂທ້ ແຕ່ລະຄົນນີ້ເອື້ອຍໄດ້ຢູ່ໂຮງໝໍບໍ່ ຫຼືໄດ້ຢູ່ເຮືອນນີ້? ຢູ່ໂຮງໝໍເບິດ ມີແຕ່ນີ້ແຫຼະຢູ່ເຮືອນ. ເພາະວ່າແຕ່ກີ້ມັນບໍ່ຈະເລີນ ບໍ່ມີແພດ ບໍ່ມີໝໍ. ເຈົ້າ ເຈົ້າ ປາໂທ້ ນອນຫຼັບຢູ່ບໍ່ ໄປຢູ່ໄປຫ່າງລູກ ຢູ່ພຸ້ນກໍໄດ້? ບໍ່ຫຼັບ ແລ້ວຊິເຮັດແນວໃດ ຄັນບໍ່ຫາກໍບໍ່ໄດ້ ຊິລ້ຽງລູກແນວໃດ? ແມ່ນຫຍັງທີ່ເຮັດໃຫ້ເອື້ອຍຄິດມາແລ້ວນ້ຳຕາໄຫຼ ນ້ຳຕາຊິອອກ? ຄິດແບບ ຄິດໃສ່ຕົວເອງ ແລະຄິດໃນຄອບຄົວ ແບບຄວາມທຸກມັນບໍ່ມີຄືຜູ້ອື່ນ ແບບເຮົາກໍເກີດເປັນຄົນ ເປັນຫຍັງເຮົາຄືທຸກແບບນັ້ນ. ເຮົາກໍສູ້ຢູ່ນະ ຊຸມື້ ແຕ່ເປັນຫຍັງເຮົາຄືບໍ່ໄດ້ແບບນັ້ນນະ. ເວົ້າໄປ ໂອ້ ນ້ຳຕາມັນຢາກໄຫຼ. ຄົນ ຂ້ອຍກໍລຸກນຳແດ່ ເວົ້າແລ້ວກໍໄດ້. ໄປຢູ່ພຸ້ນກໍ ເວລາຫຼັບເວລານອນກໍບາງທີກໍແອບໄຫ້ນ້ຳຕາໄຫຼຜູ້ດຽວກໍມີເລື້ອຍບໍ່? ຢູ່ພຸ້ນເລື້ອຍ ຕະຫຼອດ ຕະຫຼອດເລີຍ ຕະຫຼອດ. ເອົາຕ່ອຍນຳໄກ່ເນາະ ຕ່ອຍເອົາຕ່ອຍ ພີ່ນ້ອງ ຢ່າເພິ່ນ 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 ບໍ່ເປັນຫຍັງດອກ ຢ່າເພິ່ນດອກ ທຳມະຊາດເພິ່ນ. ພີ່ນ້ອງ ເພາະວ່າລຳພັງນີ້ເຮົາມັນ ຂະໜາດວ່າຊີວິດເຮົາມັນສົມບູນແດ່ຫັ້ນນະ ມີລູກນຳຄົນນຳໃດນີ້ກໍມັນຍັງແບບວ່າເຮົາລ້ຽງບໍ່ໄຫວ ບາງທີມັນເມື່ອຍນະພີ່ນ້ອງ. ບັດນີ້ແຫຼະ ລາວເອງນີ້ກໍເກີດໃນຄອບຄົວທີ່ມັນທຸກຍາກ ແລ້ວກໍລູກອີກກໍຫຼາຍຫັ້ນນະ ຫາເງິນຜູ້ດຽວ ບາດນີ້ລ້ຽງທັງພໍ່ ລ້ຽງທັງແມ່ ລ້ຽງທັງລູກ ບາດນີ້ຄືເຫັນຊີ້ແຫຼະພີ່ນ້ອງເອີຍເນາະ. ບີບຕານອນແຫຼະ ແຕ່ລະມື້ກໍໄດ້ທີ່ອົດ ອົດ ອົດເອົາເນາະເອີຍ ອົດເອົາ ຄິດວ່າແບບໝົດເດືອນນີ້ແຫຼະ ຄິດແນວນັ້ນ ບັດວິດເດືອນ ໄດ້ເງິນເດືອນໜ້ອຍ ອົດຊະອີກເດືອນອີກ ແບບນັ້ນ ແບບອົດເອົາເລີຍ ແຕ່ລະເດືອນ ແບບຄິດວ່າສູ້ເພື່ອລູກ ຄັນແມ່ບໍ່ສູ້ໃຜຊິຫາໃຫ້ ຄິດແບບນັ້ນ. ໂອ້ ຍ ເນາະ ໂດຍ ຄິດວ່າ ໂອເຄ ໄດ້ຮັບເງິນເດືອນແລ້ວ ໂອເຄ ວິດແລ້ວເດືອນນີ້ ຍັງອີກເດືອນໜ້າ ແມ່ນ ສູ້ຕໍ່ອີກ ເດືອນໜ້າ ແມ່ນ ຕໍ່ໄປ ໄດ້ເງິນເດືອນໜ້າອີກກໍສູ້ອີກ ເດືອນໜ້າອີກ. ແມ່ນ. ເຫັນເວົ້າຂົນລຸກນຳແລ້ວ ຂ້ອຍກໍໄດ້ ບັກໜາວແຕະຫຍາບໆເລີຍ. ເຫັນຄົນອື່ນແບບ ລູກຄົນອື່ນມີຄວາມສຸກ ມີພໍ່ມີແມ່ ແບບຄອບຄົວອົບອຸ່ນ ແລ້ວມາຄິດໃສ່ລູກຕົວເອງແບບຂາດອົບອຸ່ນ ຂາດຄວາມອົບອຸ່ນ. ແມ່ນ. ບໍ່ມີພໍ່ເນາະ ບໍ່ມີພໍ່ຈັກຄົນເລີຍ ແບບຄິດ ອີ່ຕົນຄືລູກແບບ ຄືລູກຄົນອື່ນມີໂທລະສັບຫຼິ້ນບໍ່ ແບບມີຄວາມສະໜຸກສຸກສານຫັ້ນນະ ແບບລູກຕົວເອງບໍ່ມີເລີຍ. ເພິ່ນມີເຂົ້າຕົ້ມຂະໜົມ ມີແນວຢູ່ແນວກິນໃຫ້ລູກໃຫ້ເຕົ້າກິນ ກະຊີວິດອຸດົມສົມບູນຫັ້ນແຫຼະເນາະ. ແມ່ນ. ບັດມາເບິ່ງລູກຕົວເອງແພດ ມັນຂະໜົມຖົງໜຶ່ງນີ້ບໍ່ພໍພີ່ນ້ອງ. ແມ່ນ. ບາດດຽວນີ້ ປົງລົງນີ້ຍາດກັນກິນກໍໄດ້. ບາງຄົນເຂົາເວົ້າ ບັດຂ້ອຍລົງມາ ຄືບໍ່ເຫັນອ້ວນເຫັນພີ ເຂົາວ່າ. ເຈົ້າມາຢູ່ວຽງ ບໍ່ແມ່ນຂ້ອຍມາກິນນອນ ເຂົາວ່າ ຂ້ອຍກິນອີ່ຫຍັງກໍບໍ່ແຊບ ເພາະວ່າຄິດຮອດລູກ. ຄິດວ່າແບບກິນໄກ່ໂຕໜຶ່ງບໍ່ ຄິດໃສ່ລູກແບບນັ້ນ ຕົວເອງກິນແຊບ ລູກກິນອີ່ຫຍັງເດ້ ແບບນັ້ນ. ມັນບາງທີຮອດບໍ່ຢາກຊ້ຳຕິ. ແມ່ນ. ເຮົາກິນ ແບບວ່າກິນອາຫານແຊບໆແຫຼະ ພັດໄດ້ກິນຜູ້ດຽວແມ່ນບໍ່? ແມ່ນ. ສົມມຸດວ່າກິນໄກ່ KFC ບໍ່ ໄກ່ທອດບໍ່ ໄກ່ແກງໄກ່ບໍ່ ອີ່ຫຍັງແນວມັນແຊບໆແຫຼະ ພັດກິນຜູ້ດຽວບັດນີ້ ກິນໄປກິນມາ ໄປຄິດເຫັນໜ້າລູກບັດນີ້ແມ່ນບໍ່? ແມ່ນ. ເພາະວ່າລະຄົນຂ້ອຍກໍລຸກນຳແລ້ວບັດນີ້. ໂອ້ ຕັ້ງແຕ່ພວກນ້ອງມາສຳພາດ ແບບຂ້ອຍເຂົ້າໄປເບິ່ງ ແບບຕິດຕາມຕະຫຼອດ. ເຈົ້າ. ດີໃຈ ແບບເຫັນພວກລູກໄດ້ກິນເຂົ້າໜົມເຂົ້າຕົ້ມອີ່ຫຍັງນະ. ເຈົ້າ ເຈົ້າ. ດີໃຈແດ່ ແບບໃຄແນ່ຢູ່ ແບບຄິດແບບກຳລັງໃຈ ມີກຳລັງໃຈຂຶ້ນມາແດ່ ແບບມີແບບທາງຜູ້ໃຫຍ່ໃຈດີບໍ່ ແບບເຂົາດູຕົນສົງສານລູກຫຼານແບບນັ້ນ ດີໃຈຫຼາຍ. ຢ່າງໜ້ອຍກະຕອນນີ້ເອື້ອຍກະ ສິ່ງທີ່ເອື້ອຍປາດຖະໜາກໍໄດ້ຢ່າງໜຶ່ງແລ້ວເນາະ ຄືໄດ້ທີ່ດິນແລ້ວເດີເອື້ອຍເດີ ຄືເຈົ້າຮູ້ຫັ້ນແຫຼະ ເພາະວ່າລາວປາດຖະໜາທີ່ດິນ ເຮືອນຢູ່ ແລ້ວກະເຂົ້ານ້ຳກິນ ແລ້ວກະຊີວິດທີ່ສົມບູນຫັ້ນແຫຼະ ພໍໄດ້ໃຫ້ລູກໃຫ້ເຕົ້າຢູ່ ພີ່ນ້ອງເອີຍ ກະຖືວ່າໂອເຄແລ້ວ ຊີວິດເຮົາຊ່ຳນັ້ນກໍໄດ້ ຢ່າງໜ້ອຍມີທີ່ຢູ່ ມີເຮືອນຊານຢູ່ຄັກໆ ມີເຂົ້າພໍໃຫ້ໄດ້ລູກເຕົ້າກິນນີ້ກະ ເຮົາຫາເຮັດຂຸດມັນຂຸດອ້ອຍຢູ່ບ້ານກໍໄດ້ ບໍ່ຕ້ອງຈາກລູກໄປໄກເນາະ ມັນກະໂອເຄແຫຼະພີ່ນ້ອງເອີຍເນາະ. ເອື້ອຍຄິດວ່າ ບໍ່ໄປຢ້ານເພິ່ນດອກ ອັນເລື່ອງຄູ່ຄອງເຈົ້າຕອນນີ້ຍັງບໍ່ໄດ້ຄິດບໍ່? ຍັງ ບໍ່. ຍັງຢາກຢູ່ກັບລູກກັບເຕົ້າໄປກ່ອນ. ແມ່ນ. ຄິດວ່າຢາກຕັ້ງໃຈຫາເງິນແບບ ຢາກລ້ຽງລູກໃຫ້ມັນໃຫຍ່ ໃຫ້ລູກເຕົ້າໃຫຍ່ເບິດກ່ອນ. ແມ່ນ. ໃຫ້ມັນໂອເຄກ່ອນ ແລ້ວຈັ່ງວ່າກັນຕອນນັ້ນເນາະ. ແມ່ນ. ໂອ້ຍ ໄປແຕກຕໍ່ແຕກ. ດຽວນີ້ແບບອາລີມີຢູ່ແບບຜູ້ບ່າວຫັ້ນວ່າແບບສົນໃຈແບບ ເຂົາວ່າ ເພິ່ນຢາກໄດ້ເຈົ້າຫັ້ນບໍ່? ແມ່ນ ເຂົາວ່າ ແຕ່ເຈົ້າຍັງບໍ່ຢາກເອົາ? ບໍ່ ເຂົາວ່າແບບຂ້ອຍມັນທຸກ ເຂົາວ່າຂ້ອຍຢ້ານໃນ ຄືໃນເບື້ອງຫຼັງຫັ້ນແຫຼະ ໄດ້ຜົວສ່ຳໃດກໍແບບເຂົາເຫັນວ່າເຮົາທຸກຍາກ ເຮົາຢູ່ບໍ່ໄດ້ ເຂົາກໍປະ ເຂົາກໍຖິ້ມ. ແບບນັ້ນ ຄັນວ່າໄດ້ມາແລ້ວເພິ່ນມາຊ່ອຍລ້ຽງລູກລ້ຽງເຕົ້າເຮົາ ເພິ່ນຮັບໄດ້ກໍໂອເຄຢູ່ເນາະ. ລາວກໍວ່າຕົວເອງຮັບໄດ້ ລາວວ່າຕົວເອງຮັບທຸກຢ່າງ ແຕ່ຂ້ອຍຍັງບໍ່ໝັ້ນໃຈ ເພາະວ່າຢາກເບິ່ງແບບໃຫ້ ແມ່ນ ຢູ່ໃຫ້ເປັນປີຫັ້ນນະ ຄົບກັນໃຫ້ເປັນປີ ແບບ ແມ່ນໆ ເຂົາຊິທົນນຳເຮົາໄດ້ບໍ່ ເຂົາຊິຢູ່ນຳເຮົາໄດ້ບໍ່. ຕອນເພິ່ນມັກເຮົາ ເພິ່ນກໍວ່າມີຫຍັງກໍໄດ້ເບິດຫັ້ນແຫຼະເນາະ. ແມ່ນ ຄືໃນເບື້ອງຫຼັງ. ພໍມັນເຫິງໄປແລ້ວກໍເອົາແລ້ວບາດ. ພີ່ນ້ອງເອີຍ ໄປ ກໍຄ່າວໆປະມານນີ້ແຫຼະ ເຮົາເອງກໍຫິວເຂົ້າຫິວນ້ຳແລ້ວໄດ໋ບາດນີ້ ພີ່ນ້ອງເອີຍ. ກໍຖາມເອື້ອຍລາວກໍ ຄັນຊິຖາມໄປຫຼາຍກໍແຮ່ງຫຼາຍກວ່ານີ້ເນາະ. ດຽວໄປທີ່ໃໝ່ ໄປເບິ່ງທີ່ໃໝ່ທາງລາວກ່ອນແຫຼະ. ເຮົາຊິເອົາຕຳໝີ່ ແລ້ວຊິພາເອົາເຂົ້າເອົານ້ຳພາກັນໄປກິນຢູ່ພຸ້ນ ຫິວເຂົ້າ ບໍ່ທັນກິນເຂົ້າທ່ຽງຢູ່ ຈົນຄ່ຳລະພີ່ນ້ອງເອີຍເນາະ. ພີ່ນ້ອງ ດຽວລົບກວນເອື້ອຍໄປເບິ່ງທີ່ນັ້ນ ໄປທີ່ໃໝ່ນຳກັນແດ່ເດີ. ໂດຍ ໄປອະນາໄມ ຜູ້ກຳລັງອຶກທຶກ ດຽວໄປກິນເຂົ້າ ໄປກິນຕຳໝີ່ນຳກັນຢູ່ພຸ້ນເນາະ. ໄປ ສະບາຍດີ FC ກ່ອນ ສະບາຍດີພີ່ນ້ອງກ່ອນບາດນີ້. FC ທຸກຄົນ. ໂດຍ ສູ້ໆເດີ ສູ້ໆ. ຂໍໃຫ້ຕິດຕາມເດີ ແມ່ສາລີ ນ້ອງສາລີ. ສາວແຈວ ສາວແຈວ. ໃຫ້ກຳລັງໃຈແດ່ເດີ FC ທັງຫຼາຍ ແລະ ຜູ້ໃຫຍ່ໃຈບຸນ. ໂດຍ ໂດຍ. ທີ່ຊັບພອດແບບ ເຈົ້າ ໃຫ້ຊີວິດໃໝ່. ສ່ຳໄດ້ຊີວິດໃໝ່ເນາະ. ແມ່ນ ສ່ຳໄດ້ຊີວິດໃໝ່ນີ້ກະຂອບໃຈຫຼາຍໆ ເວົ້າບໍ່ເປັນ. ໄດ້ແຫຼະ ໄດ້ແຫຼະ ຂອບໃຈຫຼາຍໆ. ນ້ຳຕາໄຫຼແລ້ວ ລາວກໍໄດ້. ໄປໆ ໂອເຄ ບາດເຈັບ ເຮົາປິດກ້ອງບາດນີ້. ໄປ ພີ່ນ້ອງ ບໍ່ໄດ້ຊື້ ມັນຄືມີນ້ຳຊຸບນຳອັນນີ້. ຕຳໝີ່ແມ່ນບໍ່? ຕຳໝີ່ນີ້ ແມ່ນໆ ຄືຕຳເຝີແທ້ ເຝີ. ເອີ້ນວ່າຕຳໝີ່ເດ້ທາງນີ້. ໂອເຄ ບໍ່ເປັນຫຍັງ. ຄັນທາງ ແຊບຄືກັນ. ທາງໃຕ້ຈຳປາສັກ ຕຳລວມມິດ. ໂອ້ ໂອເຄ ໄປຊັ້ນນະ ເຮົາເຈີກັນເນາະ ພີ່ນ້ອງເນາະ. ສະບາຍດີເດີ ບໍ່ເຈັບເດີ. ກໍມີແຕ່ຝາກແມ່ນ້ອງສາລີລາວແດ່ ລາວກໍ ໂອ້ຍ ພີ່ນ້ອງ ຊີວິດລຳບາກແຮງ ເປັນແມ່ລ້ຽງດ່ຽວ ລ້ຽງລູກຫ້າຫົກຄົນເນາະ. ເວົ້າມາແລ້ວກໍນ້ຳຕາຊຶມວ່າຊັ້ນ ໜ້າສົງສານສຸດໆ ພີ່ນ້ອງ. ແນວໃດກໍຈັ່ງວ່າກັນ ບາຍບາຍ ເຈີກັນ ເຈີກັນ ເຈີກັນ. ເຈົ້າ ເຈົ້າ ເຈົ້າ.